ສະບາຍດີທຸກຄົນ, ມື້ນີ້ກະເປັນຄລິບທຳອິດເນາະ ທີ່ເຮົາຈະມາເລີ່ມພາກສຽງ, ແຕ່ວ່າຄລິບທີ່ເຮົາມາເຮັດຢູ່ເນາະ ກະເປັນຄືຂັ້ນຕອນເນາະ ການປ່ຽນໄມໂຄຣໂຟນຂອງທາງແອນດຣອຍເນາະ. ເຊິ່ງສອງສາເຫດຫຼັກໆເນາະ ທີ່ເຮັດໃຫ້ເຮົາຮູ້ວ່າໂຕນີ້ເສຍ ກະຄື ໜຶ່ງ ເຮົາບັນທຶກສຽງເນາະ, ເວລາທີ່ເຮົາບັນທຶກສຽງ ຖ້າວ່າໄມມັນປົກກະຕິ ມັນຈະຂຶ້ນເປັນຄື້ນເນາະ, ແບບຄືເຮົາກວດຫົວໃຈບໍ່ ຫຼືກວດອັດຕາເຕັ້ນຂອງຫົວໃຈເນຍ ມັນຈະຂຶ້ນເປັນຄື້ນເນາະ. ແຕ່ຖ້າວ່າມັນຂຶ້ນເປັນສາຍຕົງເລີຍ ກະຄືແບບວ່າໄມໂຕນີ້ອາດຈະຕາຍ ຫຼືວ່າຕາຍເນາະ. ແລະ ສາເຫດທີສອງ ກະຄືເວລາເຮົາລົມໂທລະສັບຢູ່ ເຮົາເວົ້າໄປລະປາຍສາຍບໍ່ໄດ້ຍິນເນາະ. ສອງສາເຫດຫຼັກໆນີ້ບົ່ງບອກເລີຍວ່າໄມໂຕນີ້ເຮົາຕ້ອງປ່ຽນເນາະ. ດຽວເຮົາຈະບອກເບິ່ງວິທີການປ່ຽນມັນເນາະ ວ່າເຮົາປ່ຽນແບບໃດ. ຄືໂຕປ່ຽນເນາະ ແມ່ນເຮົາຈະເອົາໂຕໃໝ່ມາໃສ່ແທນໂຕເກົ່າເດີທຸກຄົນ ໂດຍການເປົ່າຄວາມຮ້ອນອອກເນາະ. ເຊິ່ງຄວາມຮ້ອນທີ່ເຮົາໃຊ້ເນາະ ຈະເປັນລະດັບ 350 ນີ້ລະທຸກຄົນ ແລ້ວກະລົມໜຶ່ງເດີ ທີ່ເຮົາມັກໃຊ້ທີ່ສຸດເນາະ. ແລະ ສົມມຸດວ່າເຮົາຍົກອອກແລ້ວ ເຮົາຕ້ອງໃສ່ຕະກົ່ວເຂົ້າໄປເດີ. ເຊິ່ງວິທີນີ້ເນາະ ເຮົາຈະມາລອງເຮັດໃຫ້ເບິ່ງຊື່ໆເນາະ ຈະບໍ່ໄດ້ໃສ່ຕະກົ່ວເຂົ້າໄປເນາະ. ແຕ່ວ່າປົກກະຕິແລ້ວເຮົາຕ້ອງໃສ່ເດີທຸກຄົນ ມີແຕ່ໂຮຍຕະກົ່ວເຂົ້າໄປເນາະ ເພື່ອໃຫ້ມັນ ເວລາທີ່ເຮົາປົງໂຕໃໝ່ລົງ ໃຫ້ມັນຈັບແໜ້ນກວ່າເກົ່າເນາະ. ດຽວເຮົາຈະມາເບິ່ງເນາະວ່າ ເວລາທີ່ເຮົາປົງໂຕໃໝ່ລົງນະ ເຮົາຕ້ອງເຮັດຫຍັງແດ່. ກ່ອນເຮົາຈະປົງເນາະ ເຮົາຕ້ອງໃສ່ນ້ຳຢາຟາກລົງກ່ອນເດີທຸກຄົນ. ນີ້ ຄັນເປັນມືໃໝ່ ຢ່າຂີ້ຖີ່ນ້ຳຢາຟາກເດີ ເພາະວ່າໂຕນີ້ມັນຈະເຮັດໃຫ້ງານເຮົາໄວຂຶ້ນຫັ້ນນະ. ຖ້າວ່າໃຜເປັນທີ່ເປັນມືໂປຣແລ້ວ ຫຼືວ່າຊຳນານແລ້ວ ໃສ່ໜ້ອຍດຽວກໍໄດ້ເນາະ. ດຽວເຮົາຈະເບິ່ງຄວາມຍາກຂອງມັນ ເພາະວ່າມັນຄ່ອນຂ້າງນ້ອຍແດ່ເນາະ. ແລ້ວເວລາໃສ່ ເຮົາຕ້ອງໃສ່ໃຫ້ມັນຖືກເບື້ອງ ຫຼືວ່າຖືກຕຳແໜ່ງເດີທຸກຄົນ. ດຽວເຮົາ ນີ້ໆ ເຮົາຈະໃສ່ໃຫ້ເບິ່ງ. ມັນຈະປົງລົງແບບນີ້ເລີຍເນາະ. ມີແຕ່ເຮົາຂະຫຍັບຂະຫຍາຍ ຫຼືວ່າປັບຕຳແໜ່ງໃຫ້ມັນຢູ່ໃນລັອກຂອງມັນເນາະ ກ່ອນທີ່ເຮົາຈະເປົ່າ. ຫຼັງຈາກທີ່ເຮົາໃສ່ເຂົ້າໄປໃນຕຳແໜ່ງຂອງມັນແລ້ວ ເຮົາຈະບັງຄັບອີກໜ້ອຍໜຶ່ງເນາະ. ມືຕ້ອງນິ່ງແດ່ ຄັນບໍ່ນິ່ງກະໄປໆມາໆແນວນີ້ແຫຼະທຸກຄົນ. ໂອເຄ ຫຼັງຈາກທີ່ມັນຢູ່ໃນຕຳແໜ່ງແລ້ວ ເຮົາກໍທຳການເປົ່າເນາະ. ເວລາເປົ່າເຮົາຕ້ອງເບິ່ງເນາະ ນີ້ມັນມັກໄຫຼນະ ເພາະວ່າຄວາມຮ້ອນມັນຄ່ອນຂ້າງ ເຮົາໃສ່ລົມໜຶ່ງແລ້ວ ມັນກໍຍັງເປັນແບບນັ້ນນະທຸກຄົນ. ນີ້ເຮົາບັງຄັບທິດທາງມັນໄວ້ ເປົ່າສ່ຳໜຶ່ງແລ້ວກໍປ່ອຍມັນຢູ່ເນາະ. ໂຕນີ້ມັນຂະຫຍັບ ເຮົາກະຫຍັບເຂົ້າມາໃຫ້ມັນຖືກບ່ອນມັນຄືເກົ່າ. ເປົ່າໄປແນວນີ້ ວົນໄປ ວົນໄປ. ໂອເຄ ສ່ຳຕະກົ່ວມັນແຫ້ງ. ຫຼັງຈາກທີ່ມັນແຫ້ງແລ້ວ ມັນຈະຢູ່ແບບນີ້ແຫຼະທຸກຄົນ. ເຮົາລອງມາສະກິດມັນໜ້ອຍໜຶ່ງເນາະ. ເປັນພວກນີ້ ເຮົາລອງມາສະກິດມັນເບິ່ງວ່າມັນຢູ່ແລ້ວຫຼືບໍ່. ຄັນມັນບໍ່ຢູ່ ເຮົາກໍເປົ່າຕໍ່ເນາະ. ນີ້ເຮົາຊິລອງສະກິດ ນີ້ ຢູ່ແລ້ວ. ໂອເຄ ຖ້າວ່າເປົ່າແລ້ວເນາະ ກະລອງທຳຄວາມສະອາດ ແລ້ວກະລອງເອົາໄປເທສເບິ່ງ. ຖ້າວ່າເທສແລ້ວມັນຍັງບໍ່ໄດ້ ເຮົາກະຕ້ອງມາປ່ຽນອີກເທື່ອໜຶ່ງ ຈົນກວ່າມັນຊິເຈີມິດມັນ ເຈີ ເຂົາເອີ້ນວ່າ ຈົນກວ່າມັນຈະໄດ້ຫັ້ນແຫຼະທຸກຄົນ. ເພາະວ່າບາງເທື່ອເຮົາໃສ່ຄວາມຮ້ອນຫຼາຍເກີນໄປ ມັນກະເຮັດໃຫ້ໄມກ່ອນມັນຊິລົງມັນຕາຍໄດ້ຄືກັນ. ມີແຕ່ພະຍາຍາມບັງຄັບຄວາມຮ້ອນແຫຼະທຸກຄົນ. ຫຼັງຈາກທີ່ລົງແລ້ວເນາະ ມັນກະຊິງາມແບບນີ້ເລີຍ. ທຳຄວາມສະອາດແລ້ວກໍໂອເຄເລີຍ. ມີແຕ່ຕຽມເທສງານເລີຍທຸກຄົນ. ກະຊິມີສ່ຳນີ້ເນາະ ໃນການປ່ຽນໄມ.